ເຈັດ ສ່ຳນີ້ແຫຼະ. ສ່ຳນີ້ 11 ໂມງແຫຼະ ນ້ອງມັນນຳໄປທ່ຽວມັນ. ອັນນ່າ ລາວເຈັບທ້ອງແລ້ວ ອ້າຍເຈັບແລ້ວ ເຈັບແລ້ວ. ໂອ້ ຢູ່ນຳແມ່ແລ້ວນີ້ ມີນ້ຳນົມດີຢູ່ຕິ? ຕາຍ ເຈັບ 11 ໂມງແລ້ວ ແລງກໍເກີດເລີຍເນາະ. ຜ່ານ 12 ໂມງເກີດ. ໄຫ້ ເອີຍ ໄຫ້ແລ້ວ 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 ໄຫ້ແລ້ວ. ໃຫຍ່ໄວເດີ ໃຫຍ່ໄວ. ຕີນປົວຫາກຈະຄ່ອຍດີເນາະ. ຕີນປົວຫາກດີ. ເປັນແນວໃດຕອນເກີດທຳອິດນະ ເກີດຍາກເລີຍເນາະ ເຈັບບໍ່? ເຈັບ. ນະ ເຈັບດົນເຕີບບໍ່ຈຶ່ງເກີດອະ? ດົນແຮງ. ເກືອບຕາຍເນາະ. ເຈັບຕອນແລງຄືນີ້ແຫຼະ ຫຼືວ່າເຈັບຕອນເຊົ້າ? ປະມານອັນນ່າ 11 ໂມງ. 11 ໂມງ ສ່ຳນີ້ແຫຼະ. ປະມານສ່ຳນີ້ 11 ໂມງແຫຼະ ນ້ອງມັນນຳໄປທ່ຽວມັນ. ອັນນ່າ ລາວເຈັບ ລາວກໍໄປອາບນ້ຳ ຍ່າງໄປຍ່າງມາ. ນັ່ງຫຼິ້ນນະ ເພິ່ນວ່າ ເອີຍ ເອົາຢູ່ ຂ້ອຍເອົາອັນນ່າ ເອົາເສື້ອປະ ລາວຮ້ອນຢາກນອນ ເອົາ ລາວນອນຜູ້ດຽວ ຮ້ອງແລ້ວ ອ້າຍເຈັບແລ້ວ ເຈັບແລ້ວ. ອັນນີ້ສາວລີເນາະ ວ່າແມ່ຂອງແອນ້ອຍເນາະ. ໂອ້ ຢູ່ນຳແມ່ແລ້ວນີ້ ມີນ້ຳນົມດີຢູ່ຕິ? ນ້ຳນົມຫຼາຍເນາະ. ດີແລ້ວ ແອນ້ອຍຕຸ້ຍຍ້ອນນ້ຳນົມຫຼາຍຫັ້ນແຫຼະ. ໄດ້ກິນນ້ຳຮ້ອນຢູ່ເນີ ນ້ຳອຸ່ນຢູ່ເນີ. ນ້ຳອຸ່ນ. ກິນນ້ຳອຸ່ນນັ້ນແຫຼະ ນ້ຳອຸ່ນເຢັນ. ໂອ້ຍ ໄປກິນນ້ຳໃນນ້ຳຕົ້ມ ນ້ຳຕົ້ມເລີຍ. ຕົ້ມຢາໃຫ້ກິນ. ຢາກເປັນ ແມ່ຂອງແອນ້ອຍນະ ສາວລີ ກິນແຕ່ນ້ຳດື່ມ ເກີດມາແລ້ວ ເພິ່ນວ່າເກີດຍາກນະ ເກີດແຕ່ເຈັບຫຼາຍນະ ເຈັບ 11 ໂມງແລ້ວ ແລງກໍເກີດເລີຍເນາະ. ຜ່ານ 12 ໂມງເກີດ. 12 ໂມງ. ໂອ້ ມັນກໍບໍ່ດົນເນາະ. ເຮົາຂີ່ລົດແຕ່ນີ້ຮອດໂພນສະອາດ. ອອກອັນນັ້ນຢູ່ຕະຫຼາດໂພນສະອາດເລີຍ. ເຮົາໄປຫັ້ນ ເຮົາໄປຕັດຢູ່ໂຮງໝໍ. ເອີ ໄຫ້ແລ້ວ ໄຫ້ແລ້ວ ໃຫ້ມັນໄຫ້ແດ່ ໃຫ້ມັນໄຫ້ແດ່ ໄຫ້ແອກໆເລີຍເດີ. ຄັນມັນບໍ່ໄຫ້ຈັກເທື່ອກໍບໍ່ໄດ້ກໍ ໃຫ້ມັນໄຫ້ແດ່ ຢອກໃຫ້ມັນໄຫ້. ໄຫ້ ໂອ້ ໃຫ້ມັນໄຫ້ ຄັນບໍ່ໄຫ້ຈັກດີກໍລະບົບອະໄວຍະວະມັນບໍ່ຂະຫຍາຍຕົວ. ມັນໄຫ້ ເອີຍ ໄຫ້ແລ້ວ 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 ໄຫ້ແລ້ວ. ຄືຈະໄດ້ສອງສາມເນາະ. ແລ້ວຄັນປົກກະຕິແທ້ ໂອ້ ໄດ້ຍ່າງໄວແຫຼະ. ໄດ້ 9 ເດືອນ 10 ເດືອນກໍຍ່າງ. ຖ້າຮອດປີ ແຕ່ວ່າປົກກະຕິມັນປີໜຶ່ງຈຶ່ງໄດ້ຍ່າງ. ໂອ້ ເອົາມືມູບແກ້ມຢ່າງດີ. ມູບຕາໄວ້ຕິ ມູບຕາ ມູບຕາໄວ້ ເຫຼື້ອມຕາໜ້ອຍ. ອ້າຍບຸນຄຳ ອ້າຍບຸນເນາະ ລູກສາວກັບບ່າວພຽງມາແລ້ວ ອອກມາຍອມ ຈັບລູກແມ່ ເອົາ ນະ ມືຍາວ ມາປາເສ ເລັບມືຍາວ ຕັດເລັບໃຫ້ລູກເນາະ. ຕັດແລ້ວມັນຈະຕັດກະດູກອອກ ອັນນັ້ນອ່ອນ. ຄ່ອຍຕັດ ຕັດຫຶງໜັງບໍ່ໄດ້ ສະຕິໄປນະ ຄ່ອຍຕັດເອົາ. ໂອ້ ຄັນໜ້ອຍ ອະນາໄມ ຕັດເລັບໃຫ້ລູກແລ້ວ. ໃຫຍ່ໄວເດີ ໃຫຍ່ໄວ ຍ່າງໄວ. ນອນຫຼັບເສີຍເນາະ. ຫຼັບເສີຍ. ຕັດເລັບມືກໍບໍ່ໄຫ້ ໂອ້ ຄວາມຄັກ. ມັນໄດ້ຫຼັບ ມັນໄດ້ນອນບ່ອນສະບາຍແລ້ວມິດຈີລີເອີຍ. ແມ່ຕັດເລັບມື ແມ່ຕັດເລັບໃຫ້ກໍບໍ່ໄຫ້. ກິນຂອງດອງບໍ່ໄດ້ຄືແລ້ວເນາະ ເກີດລູກໃໝ່ເນາະ. ເກີດລູກໃໝ່ເນາະ. ແລ້ວໄດ້ກິນຫຍັງຕອນເຊົ້ານະ? ກິນຊີ້ນໝູ. ຊີ້ນໝູກິນໄດ້ເນາະ. ກິນໄດ້. ໄກ່ກໍກິນໄດ້ນີ້. ໄດ້. ກິນຢາພື້ນເມືອງເລີຍ ບໍ່ຖ້າໄດ້ຄ້ຳຫຼາຍເນາະ ຄ້ຳເຄື່ອງດອງເຄື່ອງຫຍັງໄປກໍແລ້ວໄປຫັ້ນແຫຼະ. ໃຈເຢັນໆ ຈັກໜ້ອຍ ຖ່າຍຄລິບກ່ອນ ຖ່າຍຄລິບ ມັນແດດກັນມາ. ມັນຍັງແດດຢູ່ ຍັງແດດຢູ່. ຖ່າຍຄລິບຖ່າຍຫຍັງແລ້ວ ແລ້ວເຮົາກໍຊິຊື້ເບຍມາກິນເອົາ. ຊື້ໃຫ້ກິນຈັກໜ້ອຍອະ. ຖ່າຍຄລິບກ່ອນ ຄັນເມົາແລ້ວຖ່າຍຄລິບບໍ່ມ່ວນເນາະ. ບໍ່ມ່ວນ. ເອົາ ບໍ່ເປັນຫຍັງ ຖ່າຍຄລິບກ່ອນເນາະ ຈັກໜ້ອຍອະ. ອ້າຍ ເອົາອົມຫຍັງ ອີສັງກໍ ປຸ້ນ ອ້າຍນີ້. ປຸ້ນ. ເອົາໃຫ້ພໍເທິງອັນນັ້ນແຫຼະໄປ ເທິງນີ້. ຫຼາຍບໍ່? ເອົາຂຶ້ນມາແດ່. ເຮົາຊື້ມາແລ້ວ ລາວກໍເອົາມາແລ້ວ. ໂອ້ ມັນຍອມແລ້ວ. ເບິ່ງກ່ອນ ເບິ່ງກ່ອນ. ອັນນີ້ກໍເປັນແມ່ເອື້ອຍນ້ອຍເດີບັດນີ້. ລູກຜູ້ທີເທົ່າໃດນີ້ນະ? ລູກຜູ້ທີເທົ່າໃດ? ຜູ້ທີສາມເນາະ. ສາມ. ຜ່ານມາມີສອງຄົນແລ້ວເນາະ. ອັນນີ້ຜູ້ທີສາມເນາະ. ນີ້ທີສາມ. ເອົາອີກ ບໍ່ເອົາອີກລະຕິ? ເອົາອີກບໍ່? ລູກຜູ້ນີ້ຍັງ ເອົາອີກ. ເອົາອີກ. ຜູ້ຍິງອັນໜຶ່ງ. ເອົາຜູ້ຍິງເນາະ ພໍເນາະ. ຜູ້ໜຶ່ງ. ເອົາຜູ້ຍິງອັນໜຶ່ງ ພໍແລ້ວ. ສີ່ຄົນກໍພໍເນາະ. ລູກຜູ້ນີ້ຢູ່ປ່າ ເຂົາໄປໝົດປ່າ ເຂົາບໍ່ໄດ້ໄປເຂົ້າໂຮງຮຽນບໍ່? ຜູ້ຢູ່ນຳແມ່ຍ່າມັນເດ ເຂົ້າໂຮງຮຽນບໍ່? ບໍ່ເຂົ້າໂຮງຮຽນຕິ? ເຂົ້າ. ເຂົ້າ ເຂົ້າໂຮງຮຽນ. ຜູ້ນີ້ໃຫຍ່ກໍເຂົ້າໂຮງຮຽນ. ຜູ້ນີ້ໃຫຍ່ເຍີະມາກໍເຂົ້າໂຮງຮຽນ. ເຂົ້າໂຮງຮຽນ. ຄືນມາແມ່ ມາຫຼິ້ນຢູ່ເທິງ. ຕັ້ງແຕ່ມານບັກອ້າຍນ້ອຍບໍ່ໄດ້ເຂົ້າໄປປ່າຈັກເທື່ອເນາະ? ບໍ່ ນ້ອງບໍ່ໄດ້ເຂົ້າໄປປ່າຈັກເທື່ອ. ດີແລ້ວ ດີແລ້ວ. ດຽວນີ້ເຂົ້າໄປກໍຢູ່ຈະບໍ່ລຶ້ງແລ້ວເນາະ. ບໍ່ຢູ່ດົນແລ້ວ. ບັດບັກອ້າຍນ້ອຍນີ້ໃຫຍ່ກ່ອນແລ້ວເນາະ ຄັນໄປ. ໃຫຍ່ກ່ອນ. ມາໄດ້ 2 ປີມາອອກຢູ່ບ້ານ ບໍ່ໄດ້ອອກໄປປ່າເລີຍ. ໂອ້ ບໍ່ຍອມເລີຍນະ ເປັນ 2 ປີ ນະໄປພຸ້ນ. ໄປຢູ່ພີ້ກໍລຶ້ງຢູ່ພີ້ ແລ້ວກໍສະບາຍໄປ ແລ້ວກໍຢູ່ໄປ ມື້ໜຶ່ງລູກໃຫຍ່ມາກໍເຂົ້າໂຮງຮຽນ ເຂົ້າໂຮງຮຽນ ຫາເງິນຫາຄຳຢູ່ພີ້ກໍໄດ້ດີກວ່າຢູ່ພຸ້ນ. ຢູ່ພຸ້ນຄັນເວົ້ານີ້ບໍ່ໄດ້ຫາເນາະ ມີແຕ່ຫາກິນເນາະ. ກິນນອນປ່າ. ຄັນອອກມາ ຕັດຍອດຫວາຍບໍ່ມາຂາຍ. ຕັດຍອດຫວາຍ ໄດ້ສັກໄດ້ຫຍັງມາຂາຍກໍແລ້ວເນາະ. ເປັນລູກຂຸດມັນ ບໍ່ມີມັນເນາະແມ່ເນາະ. ກີ້ມາຮອດກຳລາວໜ້າເຜົາ. ຢອກຍ່າງກິນນີ້ ເບິ່ງກົດຕັດດິນຍ່າງ ເກີນະລະມອງໜ້າ. ອອດຍັດບຣີ ອັນເກີນນີ້ອອດຮຽນຍັດກຸ້ງນອນໃຫ້ລອຍ. ເອີຍ ນອນມິດແລ້ວ ນອນມິດຈີລີແລ້ວ. ນອນມິດຈີລີແລ້ວ. ນອນມິດຈີລີແລ້ວເດີ ຄົນເນາະ. ຫຼັງຈາກໄດ້ມາຄ້ຳເດືອນ ບໍ່ໄດ້ຄ້ຳເດືອນຕິ? ບໍ່ ບໍ່ໄດ້ຄ້ຳຈັກບາດ. ຄື ຂຶ້ນໄປຢູ່ອັນໂຮງໝໍນຳປຸ້ຍອາທິດປາຍ ກໍບໍ່ໄດ້ຄຳເດືອນ ມາຮອດນີ້ ມີແຕ່ຕົ້ມນ້ຳອາບຄືນໜຶ່ງ ກໍໄປເລີຍ ພຸ້ນໄປວຽງພຸ້ນ ແຕ່ 2 ອາທິດມານີ້ກໍບໍ່ໄດ້ຄຳເດືອນອີກ ບໍ່ມັນຄຳແລ້ວ ອ້າຍບໍ່ເຮັດແລ້ວ ກໍບໍ່ໄດ້ຄຳເລີຍວ່ານັ້ນນີ້ ກໍບໍ່ຄຳເລີຍກໍແລ້ວ ຢູ່ລະລ່າ ຢູ່ປ່າເຂົາຊິຄຳເດືອນ ເນາະ ຢູ່ປ່າກໍບໍ່ຄຳ ຢູ່ປ່າກໍບໍ່ຄຳ ນີ້ ເກີດແລ້ວກໍແລ້ວຊື່ໆຕິ ມີແຕ່ຕົ້ມນ້ຳ ອາບນ້ຳເຢັນ ອາບນ້ຳເຢັນຊ້ຳເລີຍເນາະ ຢູ່ປ່າ ອາບນ້ຳເຢັນ ບໍ່ຕົ້ມເລີຍແມ່ນບໍ່? ບໍ່ມີແມ່ນຫຍັງ ບໍ່ຮັກບໍ່ຮິດເນາະ ແລ້ວເອົາໄມ້ຫຍັງຕັດໃສ່ບືມັນຢູ່ປ່າ? ເຂົາກໍເອົາໄມ້ຕັດ ເອົາໄມ້ຕັດເນາະ ເອົາໄມ້ເຫຍຕັດ ລາວເອົາໄມ້ເຫຍຕັດ ອ້າວ ຂະໜາດຢູ່ບ້ານເຮົາກໍຍັງເອົາໄມ້ຕັດໃນບາງບ່ອນນະ ມີແຕ່ໂຮງໝໍແຫຼະບໍ່ໄດ້ເອົາໄມ້ຕັດນະ ຄືລາວເຖິງເຮົາຈະອອກມາເອົາໄມ້ຕັດເນາະ ໄປໂຮງໝໍເຂົາເອົາມີດແຊມຕັດ ໄປໂຮງໝໍເອົາມີດແຊມ ຕາມບ້ານຕາມຫຍັງເຂົາກໍເອົາ ເອົາໄມ້ລາວໄມ້ ໄມ້ລາວໄມ້ຕັດເລີຍ ນອນຫຼັບດີຄັກ ເອົາເຫຼັກຕັດແລ້ວ ບໍ່ໄຫ້ບໍ່ຮ້ອງຫຍັງ ແມ່ນແຫຼະ ມັນຊຶມເຊື້ອ ປະໜຶດ ເປັນປະໜຶດ ອັນນີ້ກໍແມ່ນຄລິບສາວລີກັບລູກຊາຍລາແລ້ວອັນນີ້ນະ ບໍ່ລາແລ້ວ ຢາກຈະເອົາລູກສາວລາອີກເດ້ ເອົາລູກສາວລາອີກບໍ່? ບໍ່ແມ່ນວ່າຄັນຈະເອົາລູກຕື່ມ ຕື່ມເຮົາຕື່ມ ຄັນບໍ່ເອົາລູກຕື່ມຢ້ານເຮົາໜີປະ ເຂົາສັກຢາຄຸມເດ້ດຽວນີ້ນະ ກໍສັກ ກຳນົດ 3 ເດືອນ ຄັນເຮົາບໍ່ສັກ ຫຼັບ 3 ເດືອນແລ້ວກໍມີ ແຄ່ນ້ອຍກໍໄດ້ ດຽວນີ້ເຮົາສັກ ລູກສາວລີກັບບ່າວເຟືອງເດີ ກຳນົດ 3 ເດືອນ ຄັນວ່າເຮົາບໍ່